ເຫັນບໍ່? ໄດ້ບຸນຫຼາຍ ເພິ່ນຍັງວ່າໃຫ້ສັງຄະທານເດ້ ໃຫ້ໝູ່ສົງ ໃຫ້ສັງຄະທານ ໃຫ້ບຸນ ໄດ້ບຸນຫຼາຍກວ່າ ແມ້ກະທັ່ງພະພຸດທະເຈົ້າເປັນປະທານ ໃຫ້ພະພຸດທະເຈົ້າຜູ້ດຽວນີ້ບໍ່ສູ້ໃຫ້ພະສົງເລີຍ. ແຕ່ເພິ່ນຍົກຕົວຢ່າງໃຫ້ເຫັນ. ເພາະສະນັ້ນເຮົາສຶກສາທຳຄວາມເຂົ້າໃຈລະອຽດແລ້ວ ເພື່ອໃຫ້ເປັນບຸນເປັນກຸສົນເທດໃຫ້ສົງ ແລະ ແຕ່ສົງທີ່ຈັດແຈງ ຈະບໍລິຫານລົງໄປ ຄືສິ່ງທີ່ປ່າໃຫ້ຍາດໂຍມເຮົາຜູ້ຈະເລີນໃນປັນຍາ ເອົາຊອຍສູ່ພິທີເບິ່ງ ເອົາໄມ້ ເອົາໄມ້ໄປ ໄດ້ບໍ່? ຕິສະລະນະກຳມະນັງ ນິດຖິຕັງ. ປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ເອົາຄຳຖວາຍກັນ ເອົາເບິ່ງເວລາມັນຫຼາຍແລ້ວເນາະ ຊິຮອດ 8 ໂມງ ເອົາອີມານ ເອົາພາເວົ້າເນາະ ເອົາວ່ານຳຫຼານເລີຍ ນະໂມສາມຕົວພ້ອມກັນ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມານິ ມະຍັງ ພັນເຕ ປິນດະພາຕານິ ພັດຕານິ ສະປະລິວາລານິ ພິກຂຸສັງຄັດສາ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ພັດຕານິ ປະຕິຄັນຫາຕຸ ອັມຫາກັງ ທີຄະຣັດຕັງ ຫິຕາຍະ ສຸຂາຍະ. ຂ້າແດ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍອາຫານບິນທະບາດ ພ້ອມທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ເພື່ອຄວາມສຸກ ເພື່ອຄວາມຈະເລີນ ແກ່ໝູ່ຂ້ານ້ອຍທັງຫຼາຍ ສິ້ນກາລະນານເທີນ. ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນສ່ວນກຸສົນ ຂໍໃຫ້ຮອດໃຫ້ເຖິງຜູ້ມີພະຄຸນທັງຫຼາຍ ໝາຍມີ ບິດາມານດາ ຄູອຸປັດຊາອາຈານ ແລະ ຍາດຕິທຳທັງຫຼາຍ ຕະຫຼອດເຖິງສັບພະສັດທັງຫຼາຍ ຂໍຈົ່ງອະນຸໂມທະນາສ່ວນບຸນສ່ວນກຸສົນ ທີ່ພວກຂ້ານ້ອຍທັງຫຼາຍໄດ້ອຸທິດໃຫ້ໃນເວລາວັນນີ້ ສິ້ນກາລະນານເທີນ. ສາທຸ ພ້ອມກັນ ສາທຸ. ເມື່ອເຮົາພາກັນກາຍ ກາເຍນະ ວາຈາຍະ ວາ ເຈຕະສາ ວາ. ພອນ ຂໍອະນຸໂມທະນານຳຄະນະເຈົ້າພາບເຈົ້າສັດທາ ຂໍໂອກາດນຳຄູບາອາຈານເຮົາຂະໜ້ອຍ ຊິໄດ້ກ່າວສະໂມທະນີຍະກະຖາເນື່ອງໃນວັນທຳມະສະວະນະ ວັນຟັງທຳ ການທີ່ເຂົ້າມາເຮັດບຸນໃນມື້ນີ້ ກະເປັນອານິສົງໃຫ້ແກ່ໂຕເຮົາເອງ ການສັ່ງສົມຄຸນງາມຄວາມດີໃນທາງພະພຸດທະສາສະໜາ ກະຈະເອີ້ນ ຍົກຕົວຢ່າງໃຫ້ເຫັນວ່າ ການໃຫ້ຍ່ອມເປັນທີ່ຮັກຂອງມະນຸດ ແລະ ເທວະດາທັງຫຼາຍ. ຜູ້ທີ່ມີສັດທາໃນພະສາສະໜາ ຜູ້ມີສັດທາໃນພະລັດຕະນະໄຕແນ່ວແນ່